າຍດີ. ປັດຈຸບັນຕອນນີ້ເຮົາພາທ່ານຜູ້ຊົມມາຢູ່ທີ່ງານບຸນຊ້າງໄຊຍະບູລີເນາະ ປະຈຳປີ 2026 ເຊິ່ງມື້ນີ້ວັນທີ 12 ເດືອນ 2 2026 ເປັນບັນຍາກາດການຝຶກຊ້ອມໃຫຍ່ ພິທີເປີດຢ່າງເປັນທາງການຂອງບຸນຊ້າງໄຊຍະບູລີປະຈຳປີ 2026 ຫຼືວ່າເປັນການຈັດຂຶ້ນຄັ້ງທີ 19ແລ້ວນັ້ນເອງ. ບັນຍາກາດຕອນນີ້ກະແມ່ນບັນດານ້ອງນັກຮຽນເນາະ ກຳລັງແປຕົວອັກສອນໃຫ້ເປັນສັນຍະລັກ ມີທັງຮູບຊ້າງນຳ ແລະ ຫຼັງຈາກເສັດລາຍການກະຊິມີຊ້າງເພິ່ນມາຊ້ອມຮ່ວມໃນການແຫ່ຂະບວນໄປນຳກັນ. ດຽວທາງເຮົາຈະຄ່ອຍໆແພນໄປໃຫ້ເບິ່ງເນາະ. ມື້ນີ້ກໍເປັນການຝຶກຊ້ອມໃຫຍ່ ພິທີເປີດຢ່າງເປັນທາງການ. ເບື້ອງນັ້ນກໍຊິແມ່ນຂະບວນແຫ່ຊ້າງກຳລັງຊິກະກຽມກັນຍ່າງເຂົ້າມາເນາະ. ສຳລັບພິທີເປີດຢ່າງເປັນທາງການກໍແມ່ນວັນທີ 14 ເດືອນ 2 2026ເນາະ, ແຕ່ວ່າປັດຈຸບັນກໍແມ່ນທັງນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ກໍໄດ້ເຂົ້າມາເຕົ້າໂຮມກັນຢູ່ແຂວງໄຊຍະບູລີຮຽບຮ້ອຍແລ້ວ. ເພາະວ່າງານເພິ່ນເລີ່ມຕັ້ງແຕ່ວັນທີ 10 ຈົນໄປເຖິງວັນທີ 16 ເດືອນ 2 2026ເນາະ. ກ່ອນໜ້ານີ້ກໍເປັນການຂະບວນແຫ່ຂອງແຕ່ລະເມືອງເນາະ, ແຕ່ວ່າເຮົາບໍ່ສາມາດຖ່າຍໃຫ້ ເຮົາຖ່າຍທອດສົດບໍ່ທັນເນາະ, ກໍເລີຍວ່າເອົາຕອນນີ້ເປັນຕົ້ນໄປເນາະ. ເປັນຂະບວນນ້ອງນັກຮຽນກຳລັງເຮັດແປຕົວອັກສອນ. ສະບາຍດີ ສະບາຍດີທ່ານຜູ້ຊົມ, ພາກັນຮັບຊົມຈາກແຂວງໃດແດ່ນໍ? ຄົນໄຊຍະມີບໍ່ຢູ່ນີ້? ຄົນໄຊຍະມີບໍ່ເຈົ້າ? ພາກັນຮັບຊົມຈາກແຂວງໃດແດ່? ເຫັນຂະບວນຊ້າງບໍ່ເຈົ້າ? ກຳລັງຊູມໃຫ້ເດີ. ເພິ່ນກຳລັງກຽມໂຕຈະອອກມາຕໍ່ໄປເນາະ. ພາກັນຮັບຊົມຈາກແຂວງໃດແດ່ນໍ? ນະຄອນຫຼວງມີບໍ່? ແຂວງວຽງຈັນ, ສະຫວັນນະເຂດ. ມື້ນີ້ກໍຊິເປັນມື້ຊ້ອມໃຫຍ່ເນາະ. ຖືວ່າແຕ່ລະພາກສ່ວນກໍແມ່ນມີນຸ່ງເຄື່ອງປະດັບປະດາເກືອບວ່າ100%ແລ້ວເນາະ. ແມ່ນແລ້ວເຈົ້າ, ມື້ນີ້ເພິ່ນຈັດເຕັມເລີຍ ທັງເຄື່ອງນຸ່ງຂອງຄວານຊ້າງ ແລ້ວກະບັນດານ້ອງໆນັກຮຽນ ລວມເຖິງຕົວແທນແຕ່ລະເມືອງ ເພິ່ນກໍໄດ້ມີ ບາງເມືອງກໍແມ່ນມີລົດແຫ່ສຳເລັດຮຽບຮ້ອຍແລ້ວເນາະ. ສຳລັບບຸນຊ້າງແມ່ນເພິ່ນເລີ່ມແລ້ວເນາະ ຕັ້ງແຕ່ວັນທີ 9ຈົນເຖິງວັນທີ 16 ກຸມພາ 2026ນີ້. ທ່ານໃດຈະເດີນທາງມາກໍແມ່ນເດີນທາງມາໄດ້ເນາະ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ. ພາກັນຮັບຊົມຈາກແຂວງໃດແດ່ນໍ? ວິນ ຊ້າງມາແລ້ວ ຊ້າງມາແລ້ວ ຊ້າງແປ້ມາແລ້ວ. ລຳດັບຕໍ່ໄປຈະໃຫ້ບັນດາທ່ານໄປຕິດຕາມຮັບຊົມຂະບວນແຫ່ຊ້າງຈຳນວນ50ໂຕ. ດັ່ງທີ່ພວກເຮົາຮູ້ ຊ້າງກຳລັງມາແລ້ວເນາະ ຊ້າງກຳລັງມາແລ້ວ. ເປັນທີ່ອຸດົມສົມບູນເຕັມໄປດ້ວຍຊັບພະຍາກອນທຳມະຊາດ ມີ ສະບາຍດີ ສະບາຍດີ ຮັບຊົມຢູ່ແຂວງບໍລິຄຳໄຊ ແລະ ຊັບພະຍາກອນຊ້າງເປັນຈຳນວນຫຼວງຫຼາຍ. ໂອ້ ບໍລິຄຳໄຊເນາະ ຂອບໃຈຫຼາຍໆເຈົ້າ ມີໂອກາດມາທ່ຽວບຸນຊ້າງເດີ. ໃນທົ່ວແຂວງໄຊຍະບູລີມີຊ້າງທັງໝົດປະມານ306ໂຕ, ໃນນັ້ນມີຊ້າງປ່າປະມານ100ກວ່າໂຕ ແຂວງສະຫວັນນະເຂດ ສະບາຍດີ ສອງ ເກດຕະວົງ ສະບາຍດີ ສະບາຍດີທາງແຂວງສະຫວັນນະເຂດເນາະ ມີໂອກາດມາທ່ຽວບຸນຊ້າງໄຊຍາເດີ ແລະ ໄດ້ນຳໃຊ້ຊ້າງຕິດພັນກັບການດຳລົງຊີວິດ ປຽບກັບສະມາຊິກຂອງຄົນໃນຄອບຄົວຂອງຕົນເອງ ເນື່ອງຈາກວ່າຊ້າງເປັນສັດໂຕໃຫຍ່. ລາຍການຕໍ່ໄປກໍຊິແມ່ນການແຫ່ຂະບວນຊ້າງເຂົ້າມາໃນເດີ່ນເນາະ. ເຊິ່ງນຳໃຊ້ຊ້າງເປັນພາຫະນະສຳຄັນເຂົ້າໃນການຂົນສົ່ງສິນຄ້າ. ຂໍອະນຸຍາດເນາະ ປະຊາສຳພັນຫານ້ອງນັກຮຽນເດີ. ພາຍຫຼັງສະແດງແລ້ວເນາະ ນັກຮຽນກ່ອນ 1,600 ນ້ອງເນາະ ພາຍຫຼັງສະແດງແລ້ວ ໃຫ້ອອກທາງທີ່ເພິ່ນກຳນົດເນາະ ທາງຂ້າງທີ່ເພິ່ນກຳນົດ ບໍ່ໃຫ້ແລ່ນສະຫຼັບໄປມາແບບນີ້ເດີ ໃນມື້ແທ້ເນາະ. ຂໍຄວາມຮ່ວມມື. ສຳລັບມື້ນີ້ກໍເປັນການຝຶກຊ້ອມໃຫຍ່ພິທີເປີດຢ່າງເປັນທາງການເນາະ ໂດຍ ເຊິ່ງໃນທົ່ວແຂວງໄຊຍະບູລີ ມີຊ້າງທັງໝົດ 306 ໂຕ. ປີນີ້ກໍຊິມີຊ້າງເຂົ້າມາທັງໝົດ 50 ໂຕ ມາຈາກຫຼາຍໆແຂວງເນາະ ແຕ່ວ່າຫຼາຍກວ່າໝູ່ລະແມ່ນແຂວງໄຊຍະບູລີ. ເລີ່ມມາແລ້ວເນາະ ຂະບວນຊ້າງມາແລ້ວ. ຊຽງຂວາງ ສະບາຍດີ ແກ້ວມະນີ ສະບາຍດີທາງແຂວງຊຽງຂວາງເນາະ ມີໂອກາດມາທ່ຽວບຸນຊ້າງໄຊຍະເດີ. ມື້ນີ້ກໍຊິເປັນພິທີຊ້ອມໃຫຍ່ມື້ເປີດເນາະ ມື້ເປີດແທ້ໆຂອງເພິ່ນແມ່ນວັນທີ 14 ເດືອນ 2 2026 ນີ້ ແຕ່ວ່າເຮົາສາມາດມາທ່ຽວໄດ້ຕັ້ງແຕ່ມື້ນີ້ຈົນເຖິງວັນທີ 16 ເລີຍ. ຕໍ່ໄປກໍຊິແມ່ນຂະບວນຊ້າງເພິ່ນແຫ່ເຂົ້າມາເນາະ. ບໍ່ເຈົ້າ ຖ້າຊ້າງປົກກະຕິດີເດີ ໂດຍ ຊ້າງເພິ່ນເປັນມິດເນາະ. ປະກາດເຖິງບັນດາເມືອງເດີ ຂໍໃຫ້ບັນດາກອງກຳລັງໃຫ້ຢູ່ລໍຖ້າກ່ອນເນາະ ເຮົາຈະໄດ້ຖອດຖອນບົດຮຽນ ແລ້ວຈະໄດ້ຊ້ອມຄືນອີກເທື່ອໜຶ່ງ. ອີກເທື່ອໜຶ່ງເນາະ ປະສານຫາບັນດາກອງກຳລັງ ບັນດາເມືອງ ໃຫ້ຢູ່ປະຈຳທີ່ກ່ອນເນາະ ລໍຖ້າຖອດຖອນບົດຮຽນ ແລ້ວຈະໄດ້ຊ້ອມອີກຄັ້ງໜຶ່ງ. ຂອບໃຈ. ທຸກກ້ອນເລີຍເດີ ທຸກກ້ອນສະແດງຕ່າງໆ ບໍ່ໃຫ້ກັນເນາະ ທັງກ້ອນ 1,600 ນ້ອງ ແລະກະສິລະປະ ກ່ອນເປີດງານ. Distinguished guests of honors from both domestic ສະບາຍດີ ສະບາຍດີ. ພາບແຈ້ງດີບໍ່ເຈົ້າ? ພາບແຈ້ງດີບໍ່? ກົດໜຶ່ງມາໃຫ້ເຮົາແດ່ເດີ. ພາບແຈ້ງດີບໍ່ເນາະ? As beauty scenery and beauty of forest. The province has a history of traditional elephant keeping, and is to today the province with the highest captured elephant population. ເຊິ່ງຂະບວນນີ້ເປັນຊ້າງຈອມປ່າ ແລະ ມະຫາກຳບຸນຊ້າງປະຈຳປີ 2026 ສອງໂຕ. The first stop in the parade are the elephant holding the sign with the slogan, "Welcome to the Elephant Festival 2026." ເຊິ່ງເປັນໝາຍເລກໜຶ່ງ ຊື່ວ່າແມ່ນວນ ອາຍຸ 32 ປີ ເປັນຊ້າງຂອງທ່ານຄອຍ ຂວັນຊ້າງຊື່ທ່ານລອຍ ມາຈາກບ້ານໝອກ ເມືອງທົ່ງມີໄຊ. ໝາຍເລກສອງ ຊື່ວ່າແມ່ບຸນສວນ ອາຍຸ 24 ປີ ເປັນຊ້າງຂອງທ້າວສົມພອນ ຂວັນຊ້າງຊື່ທ້າວລົດ ມາຈາກບ້ານບົວ ເມືອງປາກລາຍ. Number one name is Mae Nuan. She has 32 years old. She is from Thong Misai District. And number two is Mae Bun Suan. She is 24 years old and she is from Pak Lai District. ແລະ ພ້ອມດ້ວຍຮັບຊົມການສະແດງຊ້າງ 16 ໂຕ, ຊ້າງຄຳນັບແຂກ ແລະ ກໍສະແດງຂຶ້ນລົງຊ້າງ. And next, the Battle of Elephants Parade, consisting of 10 elephants who are demonstrating to battle the elephant during the reigns of King Chao Fa Ngum, who organized the centralized assembly of Lan Xang land. ບາຍດີ ສະບາຍດີ ສະບາຍດີທ່ານຜູ້ຊົມທີ່ເຂົ້າມາໃໝ່ເນາະ. ຕອນນີ້ເຮົາຢູ່ແຂວງໄຊຍະບູລີ ເຮົາມາ ມື້ນີ້ແມ່ນເປັນການຝຶກຊ້ອມໃຫຍ່ຂອງພິທີເປີດງານບຸນຊ້າງໄຊຍະບູລີ ປະຈຳປີ 2026 ເນາະ. ມື້ນີ້ເປັນພິທີຊ້ອມໃຫຍ່. ນອກຈາກເຂົ້າໃນການໃຊ້ແຮງງານລາກແກ່ແລ້ວ ໃນເມື່ອກ່ອນເນາະ ປະຊາຊົນກໍຖືວ່າເຈົ້າຂອງຊ້າງໄດ້ເຫັນຄວາມສຳຄັນ ນຳຊ້າງມາບໍລິການໃນການທ່ອງທ່ຽວ ແລະ ເຮັດກິດຈະກຳຕ່າງໆ ເພື່ອສ້າງລາຍໄດ້. Elephant tourist parades is consists of 10 elephants. Nowadays, there are no elephants made to work. People have adapted elephant usage in the tourism industry to now create activities of pleasure to visitors while still generating coming for elephants owners, moreover to support elephants living and more relaxed lifestyle. ແລະ ພ້ອມດ້ວຍຂະບວນຊ້າງລຳລຽງ 11 ໂຕ ແລະ ຂະບວນສຸດທ້າຍ ຊ້າງມີທັງໝົດ 50 ໂຕເນາະ. ຈຳນວນ 17 ໂຕ ໃນປີນີ້ຊ້າງເຂົ້າຮ່ວມທັງໝົດ 50 ໂຕ ເຊິ່ງຫຼາຍກວ່າໝູ່ກໍແມ່ນແຂວງໄຊຍະບູລີເນາະ ທີ່ມີປະຊາກອນຊ້າງຫຼາຍ. ນອກຈາກນີ້ກໍຍັງມີຊ້າງຈາກແຂວງໃກ້ຄຽງ ບໍ່ວ່າຈະເປັນຫຼວງພະບາງ ແຂວງວຽງຈັນເນາະ ທີ່ເພິ່ນພາຊ້າງເຂົ້າຮ່ວມຂະບວນ. ສຳລັບມື້ນີ້ກໍເປັນພິທີຊ້ອມໃຫຍ່ເນາະ ຂອງພິທີເປີດງານບຸນຊ້າງປະຈຳປີ 2026 ເຊິ່ງງານເພິ່ນເລີ່ມແລ້ວຕັ້ງແຕ່ມື້ນີ້ຈົນເຖິງວັນທີ 16 ກຸມພາ 2026 ນີ້. ຂໍເຊີນຊວນເນາະ ທ່ານໃດມີໂອກາດ ມາທ່ຽວຊົມບຸນຊ້າງ ມາຮ່ວມສຳຜັດ ແລ້ວກໍມາຮ່ວມສືບສານວັດທະນະທຳຮີດຄອງປະເພນີອັນດີງາມຂອງລາວເຮົາ ກໍຄືແຂວງໄຊຍະບູລີ. ຊ້າງທັງໝົດ 50 ໂຕເດີ ໂດຍຊ້າງທັງໝົດ 50 ໂຕ. ສຳລັບປີນີ້ມີທັງໝົດຊ້າງເຂົ້າຮ່ວມ 50 ໂຕ. ງານບຸນຊ້າງໄຊຍະບູລີປະຈຳປີ 2026 ເພິ່ນກໍເລີ່ມແລ້ວເນາະ ຕັ້ງແຕ່ມື້ນີ້ຈົນເຖິງວັນທີ 16 ນີ້ເນາະ. ຂໍເຊີນຊວນທ່ານໃດມີໂອກາດໄດ້ມາເນາະ ແຂວງໄຊຍະບູລີ. ບຸນຊ້າງຖືວ່າເປັນບຸນສຳຄັນ ແລະ ບຸນໃຫຍ່ເນາະ ບຸນລະດັບຊາດຂອງລາວເຮົາ. ມາຮອດນີ້ ຂ້າພະເຈົ້າ ທີມງານລາວໂພສ ກໍຊິຂໍໂຕປິດໄລຟ໌ກ່ອນເນາະ. ທາງເຮົາຈະເກັບກຳບັນຍາກາດ ແລ້ວກໍຮູບພາບລົງພາຍຫຼັງເດີ. ຂໍເຊີນຊວນທຸກທ່ານເນາະ ມາຮ່ວມຫຼິ້ນບຸນຊ້າງນຳກັນ ຕັ້ງແຕ່ມື້ນີ້ຈົນເຖິງວັນທີ 16 ກຸມພາ 2026 ນີ້. ສຸດທ້າຍນີ້ຂໍໂຕລາໄປກ່ອນເນາະ. ຂໍຂອບໃຈ.